ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ຕອນນີ້ກໍເປັນຊ່ວງຍາມເຊົ້າເນາະ ໜ້າຂາວຄໍດຳ ລອຍຄັກເນາະ ໜ້າກໍໄດ້. ຕອນນີ້ກໍກຳລັງຊິກິນເຂົ້າເຊົ້າເນາະພີ່ນ້ອງ ກຳລັງຊິກິນເຂົ້າເຊົ້າ. ມາເບິ່ງເມນູອາຫານທີ່ຊິກິນເນາະ ມີ ອັນນີ້ຫໍ່ມາແຕ່ເຮືອນເນາະ ມີປົ່ນປາ ປົ່ນປານິນ ໄດ້ຫຍັງເນາະ. ອັນນີ້ກໍເປັນຊ່ວງເຊົ້າໆຢູ່ ອັນນີ້ກໍແກງປາເນາະ ແກງປາໃສ່ໄຂ່ມົດແດງ. ສາວຫົງນະຊິມັກກິນປະເພດແບບເປັນອ່ອມເນາະ ເປັນອ່ອມເປັນແກງໃສ່ຜັກຫຼາຍໆ ແນວກິນກະ ພີ່ນ້ອງ. ອັນນີ້ກະສິວ ດຽວນີ້ຂຶ້ນຢູ່ໃນປາກນີ້ນະ ນີ້ນະ ອັນນີ້ກະບໍ່ທັນໄດ້ເຊົາຢູ່ ນີ້ກະຂຶ້ນມາອີກແລ້ວ. ອັນສິວນະກະມັກຂຶ້ນຊ່ວງເປັນເມັນເນາະ ຊິຂຶ້ນເດືອນລະເທື່ອ ແຕ່ກະນານເຊົາຂະໜາດ. ມື້ກ່ອນນະກະເປັນສິວຫົວຊ້າງຢູ່ ໃນນີ້ ມັກຂຶ້ນແຖວນີ້. ບໍ່ເຊົາຈັກເທື່ອ ບໍ່ງາມນຳໝູ່ຈັກເທື່ອດອກແນວນີ້ນະ. ມາກິນເຂົ້າກັນບາດນີ້ ກິນເຂົ້າເຊົ້າເນາະພີ່ນ້ອງ. ມື້ນີ້ລະຊິກິນເຊົ້າແດ່ ປະມານ8:10 ປາຍນາທີເນາະ ກິນເຂົ້າເຊົ້າ. ອັນນີ້ກໍຄືເຊົ້າສຸດແລ້ວ ເອົາລົງມາເບິດສອງຢ່າງ. ຕອນຫິວເຂົ້ານະ ອີ່ຫຍັງກໍຄືແບບຢາກໄປເບິດເລີຍນະ. ໂອ້ ໄດ້ຍິນເອັຟຊີວ່າ ກິນແຕງໂມແລ້ວ ແບບມັນຊິຟື້ນໂຕໄວວ່າຊັ້ນເນາະ. ສາວຫົງກະເມນູມັກອີກພີ່ນ້ອງ ແຕງໂມຫັ້ນກະໄດ້. ດຽວ ກິນເຂົ້າແລ້ວລະຊິໄປເລາະຊື້ເນາະ ແຕ່ວ່າໝາກໄມ້ນະກະຫຼາຍໆຢູ່ ບໍ່ຈັກໝາກສົມ ບໍ່ຈັກໝາກອີ່ຫຍັງກໍ ໝາກມັງກອນ ແກ້ວມັງກອນ. ແຕ່ວ່າກິນຄູ່ມື້ຢູ່ເນາະ ໝາກໄມ້ນະ ສາວຫົງກິນຕະຫຼອດຢູ່. ກໍຄືມື້ນີ້ກະຊິມາ ໄດ້ຫຍັງເນາະ ຊິມາສະຫຼຸບອາການຄ່າວໆເນາະ. ກະອາການທີ່ວ່າສາວຫົງເປັນກະເພາະຫັ້ນກະຄື ມັນຂຶ້ນຢູ່ກັບການກິນນຳ ມັນຂຶ້ນຢູ່ກັບການກິນນຳເນາະ. ຄັນເຮົາກິນແບບອາຫານແບບຈືດໆ ອາຫານທີ່ແບບບໍ່ມີລົດຈັດເນາະ ລົດແບບວ່າອາຫານຄົນປ່ວຍວ່າຊັ້ນຊະເນາະ ແບບລົດຊາດຈືດເລີຍນະ ມັນກະຊິບໍ່ມີບັນຫາຫຍັງ ມັນກະຊິຟື້ນໂຕໄດ້ໄວເນາະ. ແຕ່ຄັນກິນແບບອາຫານແບບວ່າ ອາຫານທີ່ເປັນຂອງດອງຂອງອີ່ຫຍັງບໍ່ນະ ຄືມື້ນັ້ນສາວຫົງກິນເຂົ້າປຸ້ນເນາະ ກໍເຫັນ ກໍຮູ້ເລີຍວ່າແບບ ມັນເລີ່ມມາເລີຍເນາະ ແບບມັນຊິຂຶ້ນອີກຫັ້ນນະ ກະເພາະນະ. ແຕ່ຄັນສົມມຸດວ່າເຮົາກິນແບບຄະລຳແດ່ ແບບວ່າຄວບຄຸມອາຫານໄດ້ປະມານນີ້ ມັນກະຊິບໍ່ເປັນຫຍັງ ປົກກະຕິເລີຍ. ອັບເດດອາການກໍຄືດີຂຶ້ນເນາະພີ່ນ້ອງ ດີຂຶ້ນ ດີຂຶ້ນ ຖ້າແບບບໍ່ກິນຜິດ ຖ້າແບບວ່າມີຄວາມອົດທົນໜ້ອຍໜຶ່ງ. ແຕ່ກະ ສາວຫົງກະບໍ່ຄ່ອຍ ຖາມວ່າກິນລົດຈັດບໍ່ ສາວຫົງບໍ່ຄ່ອຍກິນລົດຈັດແຕ່ໃດມາເນາະ ແບບ ເປັນແບບເຜັດໆບໍ່ ເປັນແບບອັນນີ້ນະ ເລື່ອງແບບເຜັດບາງຢ່າງນີ້ ສາວຫົງເປັນຄົນທີ່ແບບວ່າກິນຈາງ ລົດຊາດກໍບໍ່ເຄັມ ບໍ່ອັນນີ້ແຮງເນາະ ກິນແບບຈາງເລີຍແຫຼະ ປານນັ້ນກໍຍັງແບບວ່າເຈັບກະເພາະ. ແຕ່ວ່າເລື່ອງທີ່ວ່າສາວຫົງເຈັບກະເພາະນີ້ ສາວຫົງຊິເວົ້າຕະຫຼອດເນາະ ໃນຄລິບທີ່ແບບວ່າ ຕັ້ງແຕ່ໃດມາແລ້ວທີ່ວ່າເປັນກະເພາະນະ ສາວຫົງເປັນມາແຕ່ດົນແລ້ວ ແຕ່ແບບວ່າເຮົາກິນຢາແບບ ກິນຢາແອເອັກ ກິນຢາແບບອັນນັ້ນໃສ່ແລ້ວມັນກະເຊົາ ແລ້ວມັນກະລົງເນາະ ແຕ່ວ່າຊຸດນີ້ເນາະ ຄືແບບມັນບໍ່ລົງ ມັນສະສົມ. ມາເດີພີ່ນ້ອງ ກິນເຂົ້ານຳກັນ. ມັນສະສົມແລ້ວມັນກະລົງຍາກ. ບາດນີ້ ມື້ວານນີ້ໄປສັກຢາ ໄປສີດຢາເນາະ ສອງເຂັມຈົນຢາກໄຫ້ ເຈັບແທ້ເຈັບວ່າ ອັນຢາກະເພາະນະກະໄດ້. ມັນຈະແກງປາ ມັນຊິເອົາໄຂ່ມົດແດງໃຫ້ເບິ່ງກໍບໍ່ເຫັນຊ້ຳ ໄດ້ໄຂ່ມົດແດງຕູມໆເລີຍ ປ້າຊື້ມື້ວານ. ມັນບໍ່ໂຟກັສຊ້ຳເນາະ ເວລາຫຍ້ຳມັນກໍແຕກແປກປອກແປກ ແຊບ. ຄັນແກງໃສ່ຜັກຫວານນຳກໍຄືຊິແບບແຊບກວ່ານີ້ເນາະ. ປົກກະຕິນະຕ້ອງກິນເຂົ້າເຊົ້າເນາະ ແຕ່ວ່າກິນເຂົ້າເຊົ້າຫຼາຍແລ້ວລະເມື່ອຍ ມັນບໍ່ມີແຮງ. ກິນເຂົ້າໜຽວແລ້ວມັນແບບວ່າ ມັນໜັກທ້ອງແດ່ ມັນຢູ່ທ້ອງແດ່ເນາະ. ອັນມີ FC ເນາະພີ່ນ້ອງ ຖາມ ມີ FC ຖາມອັນສາວຫົງມາວ່າ ຍັງຄຸຍກັບອ້າຍປາມເພິ່ນຢູ່ບໍ່ເນາະ. ອັນເພິ່ນຖາມມາເນາະ ສາວຫົງກະຊິຕອບໃຫ້. ອ້າຍເພິ່ນກະຍັງທັກມາຢູ່ເດີ ອ້າຍເພິ່ນກະທັກມາຕະຫຼອດຫັ້ນແຫຼະພີ່ນ້ອງ ທັກມາໂທມາ. ກະເຫັນວ່າຊ່ວງນີ້ເພິ່ນກະບໍ່ຄ່ອຍອັນນັ້ນເນາະ ສຸຂະພາບກະຕ່າງຈາກສາວຫົງປານໃດ. ຍຸງຄົບອັນໜຶ່ງນີ້ນະ ໝາກມັງກອນກະຈັກຊິສົ້ມຈັກຊິຫວານ. ກິນມື້ວານນີ້ແຫຼະ ມັນອອກສົ້ມໆຫວານໆ. ອ້າ ເພິ່ນທັກມາຢູ່ເນາະ ແລ້ວກະຊ່ວງນີ້ກະໄດ້ຫຍັງເນາະ ປວດຫຼັງປວດແອວພີ່ນ້ອງ ພວກແນວເຮັດອັນ ເຮັດງານຍົກໄມ້ຍົກຫຍັງເນາະ ງານໜັກມັນກະປວດທຳມະດານີ້ ກະຖືວ່າງານໜັກຫັ້ນແຫຼະເນາະ ງານທີ່ແບບວ່າອ້າຍເພິ່ນເຮັດນະ ງານໜັກພີ່ນ້ອງ. ຖາມວ່າຄຸຍ ຍັງຄຸຍກັນບໍ່ ກະຈັກຊິຕອບວ່າຈັ່ງໃດ ຄຸຍແບບໃດເນາະ ຄຸຍແບບຜ່ານໆ ຄຸຍຫຍັງ ແຕ່ກະຊິຕອບແບບນີ້ເອົາຊະເນາະ ວ່າອ້າຍເພິ່ນຍັງທັກມາຢູ່ເນາະ ເພາະວ່າສາວຫົງກະບໍ່ໄດ້ບລັອກເນາະ ບໍ່ໄດ້ບລັອກກັນ. ຍຸງກະຫຼາຍຫຼາຍ ຈັກແມ່ນອີ່ສັງ. ຄັນສາວຫົງບລັອກກະຢ້ານໃຈຂາດກອງດອງເນາະ ຢ້ານໃຈຂາດຊະ ຈັກອັນລາວບໍ່ຄືສາວຫົງນະ ໃຈຂາດ ກະເລີຍເລືອກທີ່ຊິບໍ່ບລັອກເນາະພີ່ນ້ອງເນາະ. ເຮົາກະບໍ່ໄດ້ແບບ ບໍ່ໄດ້ ເອົາໂຕໃດ? ເອົາ ຕົວໃຫຍ່ ຕົວໃຫຍ່ເປັນຕາເທິງ. ໃສ່ຖົງຢູ່ ກໍໄດ້ນະ. ເວົ້າຮອດໃສລະ ໂອ້ຍ ລືມເນາະ ເວົ້າແລ້ວກະລືມ ເວົ້າແລ້ວກະຫຼົງ. ແກ້ວມັງກອນນີ້ກະງາມ ງາມ ແຕ່ເຮົາບໍ່ໄດ້ແບບວ່າອາຄາດ ຄຽດແຄ້ນ ບໍ່ໄດ້ອາຄາດອີ່ຫຍັງກັນປານນັ້ນເນາະພີ່ນ້ອງ. ເອີ ແມ່ນພໍຢູ່ ເລືອກໂລດເດີ. ເອົາໄປເຮັດດອງບໍ່? ເຄື່ອງອີ່ຫຍັງເປັນເປັນ ເອົາຈັກໂລ ເອົາແບບໃດແດ່? ສະກອດອັນນີ້ ສະກອດອັນນີ້ ເອົາ ເອົາໂລດ ມັນເປື້ອນ ເຮີ້ຍ ລູກຄ້າເຂົ້າພີ່ນ້ອງ ຈັດເຄື່ອງໃຫ້ລູກຄ້າເນາະ ອັນເຂົາເຈົ້າມາຊື້ເຄື່ອງໄປເຮັດດອງ ເຮັດດອງລູກຊາຍ. ເຮັດຜູ້ດຽວ ສາວຫົງກໍໄດ້ ບໍ່ຈັກຂຽນບິນ ບໍ່ຈັກໃສ່ຖົງ ບໍ່ຈັກອັນຫຼາຍຢ່າງເນາະ ຫາກໃຄແຕ່ເຂົາເຈົ້າເອົາອອກເອງ ເຂົາເຈົ້າແບບມາຜູ້ຊາຍສອງຄົນ ເຂົາເຈົ້າອັນຊ່ອຍກັນເອົາອອກ ສາວຫົງກະຂຽນບິນຂຽນຫຍັງ ແລ້ວກໍໄລ່ເງິນໃຫ້ເຂົາເຈົ້າ ຫັ້ນກໍແລ້ວເນາະ ແລ້ວກໍໝາກອັນນີ້ ສາວຫົງກໍບໍ່ທັນໄດ້ກິນຊ້ຳ ຕັ້ງແຕ່ພຸ້ນ ປາດໄວ້ຕັ້ງແຕ່ພຸ້ນນະ ບໍ່ແມ່ນອັນແມງວັນອັນນັ້ນໃສ່ລະບໍ? ຈັກເວົ້າຮອດໃສແຫຼະ ອັນບາງຊ່ວງຫັ້ນນະກໍໄດ້ ເວົ້າເລື່ອງວ່າອ້າຍເພິ່ນໂທມາບໍ່ ຫຼືວ່າອີ່ຫຍັງຈັ່ງໃດເນາະ ທັກເພິ່ນໄດ້ຄຸຍກັນຢູ່ບໍ່ ປະມານນີ້ເນາະ FC ຖາມ ສາວຫົງລະມາຕອບວ່າ ອ້າຍເພິ່ນກໍທັກມາຢູ່ເນາະ ທັກມາຢູ່ ແລ້ວກໍຈັກຊິເວົ້າອີ່ຫຍັງແດ່ ອັນ ຈັກຊິເວົ້າອີ່ຫຍັງແດ່ ອັນສາວຫົງນະກະ ຄວາມຈຳນະກະໄປແຫຼະ ເຮັດນັ້ນເຮັດນີ້ແລ້ວກະລືມເນາະ ບາງເລື່ອງນີ້ກະຊຸນລະມຸນເຕີບໜຶ່ງຢູ່ ເພາະວ່າມັນຕ້ອງໃຊ້ຄວາມຈຳຫຼາຍຢ່າງ ບາງຄົນກໍບໍ່ເຂົ້າໃຈເນາະ ບາງຄົນກໍເຂົ້າໃຈກໍດີໄປເນາະພີ່ນ້ອງ ບາງຄົນບໍ່ເຂົ້າໃຈ ເພາະວ່າແຕ່ລະມື້ ແຕ່ລະມື້ຂອງສາວຫົງນະ ມື້ນະ ມັນບໍ່ໄດ້ແມ່ນວ່າຊິໂຟກັສແຕ່ເລື່ອງໜຶ່ງເລື່ອງດຽວເນາະ ມັນຫຼາຍຢ່າງ ບາງເທື່ອຕ້ອງຈຳວ່າອັນນັ້ນເບິດ ອັນນີ້ເບິດ ຕ້ອງຂຽນ ຕ້ອງຈົດ ຄັນບໍ່ຈົດນີ້ກໍຄືລືມເລີຍເນາະ. ຄັນໄດ້ກິນນ້ຳກໍຈົນໄດ້ແລ່ນກິນ ເພື່ອຊິມາມີ ເອົາສະໝອງວ່າງໆ ມາຄິດນັ້ນຄິດນີ້ກໍບໍ່ຄ່ອຍ ເລື່ອງທີ່ແບບວ່າໃຊ້ຊີວິດຊຸມື້ນີ້ກໍປວດຫົວ ປວດຫົວພໍແຮງແຫຼະພີ່ນ້ອງເອີຍ ຈັກຊິໃຫ້ເອົາໄປຄິດເລື່ອງໃດເນາະ ບາງເທື່ອບາງຢ່າງມັນກໍຫຼົງໆລືມໆນະ ຜູ້ໃດທີ່ແບບວ່າເປັນແມ່ຄ້າ ຫຼືວ່າອັນ ເປັນແມ່ຄ້າ ເປັນພໍ່ຄ້າ ເປັນຫຍັງກະຢ່າເນາະ ທີ່ແບບວ່າໃຊ້ຄວາມຈຳຫຼາຍໆນະ ກັບອັນເວລາເຮົາເວົ້າເຮົາຫຍັງກັບລູກຄ້ານັ້ນນີ້ ມັນຊິເປັນ ມັນຊິເປັນອັນ ມັນຊິເປັນແບບອະນຸມັດເລີຍເນາະ ແບບວ່າຫຼົງໆລືມໆນະ ບາງເທື່ອນະ ຍ່າງໄປນີ້ຊິໄປເອົາອີ່ຫຍັງຈັກຢ່າງນີ້ນະ ລືມ ໄປຮອດແລ້ວກໍລືມເນາະ ບໍ່ຮູ້ວ່າໃຜເຄີຍເປັນບໍ່ ແຕ່ວ່າສາວຫົງນະເປັນເນາະ ຕັ້ງແຕ່ເປັນແມ່ຄ້າມານີ້ນະ ຄວາມຈຳນີ້ບໍ່ຄ່ອຍຢູ່ກັບເນື້ອກັບຕົວເນາະ ສົງໄສໄປເລາະ ສົງໄສຄວາມຈຳໄປເລາະເນາະ ຍັງບໍ່ທັນໄດ້ເຂົ້າທີ່ປານໃດພີ່ນ້ອງເອີຍ. FC ວ່າອັນ ມີແຕງໂມ ຈັກໜ້ອຍກິນແຕງໂມແລ້ວມັນຊິເຮັດໃຫ້ ມັນກໍດີຫັ້ນແຫຼະເນາະ ມັນດີຕໍ່ສຸຂະພາບໝາກໄມ້ນະ ແຕ່ກໍບາງຢ່າງກໍຂີ້ແຄະ ຂີ້ແຄະບໍ່ຢາກກິນ ບາງຢ່າງກໍມັກ ແຕ່ສ່ວນຫຼາຍສາວຫົງຊິມັກກິນແບບປະເພດແບບໝາກໄມ້ບໍ ຂອງຫວານບໍ ອາຫານແບບເປັນຊີ້ນເປັນອັນນີ້ນະ ສາວຫົງບໍ່ຄ່ອຍຢາກກິນເນາະ ບໍ່ຄ່ອຍມັກ ຄືແຕ່ໃດມາແລ້ວ ກິນກໍກິນຊິ ກິນອາຫານຈືດໆ ກິນອາຫານຈືດ ບໍ່ເຜັດ ລົດບໍ່ຈັດ ກິນແບບ ຖ້າເປັນກ໋ວຍຕຽວ ເປັນເຝີ ກໍຄືເອົາມາ ແລ້ວກໍຄືບໍ່ຕ້ອງປຸງ ກິນໄດ້ເລີຍ. ບໍ່ແມ່ນຫຍັງໃດ໋ ປຸງບໍ່ເປັນ. ບໍ່ແມ່ນຫຍັງເດ້ເນາະ ຄວາມຈິງແລ້ວນະ ປຸງເຝີ ປຸງອັນນັ້ນນະບໍ່ເປັນ ກໍເລີຍກິນເລີຍ. ເວົ້າຫຍອກຊື່ໆ ພີ່ນ້ອງ. ນັ້ນແຫຼະ ກໍກິນແບບຈືດໆເນາະ ກິນຈືດໆ ລົດຊາດບໍ່ຈັດ. ແຕ່ດົນໆ ດົນໆ ຊິໄດ້ແບບ ຊິໄດ້ກິນແບບອາຫານທີ່ວ່າລົດຈັດເນາະ. ດົນໆ ກິນໄດ້ຢູ່ ຄັນກິນຕະຫຼອດນີ້ກໍບໍ່ໄດ້ ເພາະວ່າທ້ອງບໍ່ດີເນາະ ເພາະວ່າເຮົາເຄີຍກິນແບບອາຫານລົດທຳມະດາແລ້ວ ຊິໄປກິນແບບຈວດຈາດເລີຍນະ ກໍຜິດເລີຍເນາະ. ບາງຄົນກໍເວົ້າຫຍອກ ບາງເທື່ອ ອັນນີ້ຊິມາເລົ່າໄປເລື້ອຍໆເນາະ ບໍ່ຕ້ອງຊີຣຽສ ບໍ່ຕ້ອງອີ່ຫຍັງເນາະພີ່ນ້ອງ ຄືແບບວ່າເລົ່າໃຫ້ຟັງເນາະ. ບາງຄົນກະແບບລູກຄ້າບໍ ແບບວ່າຄົນໃນຕະຫຼາດນີ້ແຫຼະ ຫຼືວ່າຢູ່ແບບວ່າເຂົາເຈົ້າມາຕະຫຼອດໆ ແລ້ວເຂົາເຈົ້າເຫັນແບບສາວຫົງຢູ່ຜູ້ດຽວ ເປີດຮ້ານຜູ້ດຽວນະ ບໍ່ມີຜູ້ຊ່ອຍ ບໍ່ມີຜູ້ຫຍັງ. ບາງເທື່ອເຂົາກໍຖາມເດ້ວ່າໄດ້ຜົວແລ້ວບໍ ມີຜົວແລ້ວບໍວ່າຊັ້ນ ໄດ້ຜົວແລ້ວບໍວ່າຊັ້ນ ເຈົ້າໄດ້ຜົວແລ້ວບໍນາງວ່າຊັ້ນ. ສາວຫົງກໍຕອບວ່າ ບໍ່ ບໍ່ມີ ບໍ່ມີ ແລ້ວຈັກໃຜຊິເອົາເຮົາ ເຮົາກໍວ່າ ສາວຫົງກໍວ່າຈັ່ງຊີ້ແຫຼະ ຈັກຜູ້ໃດຊິມາເອົາເຮົາ ສາວຫົງກໍວ່າ ໂອ້ຍ ບໍ່ແມ່ນເຈົ້າເລືອກຫຼາຍບໍວ່າຊັ້ນ ບໍ່ແມ່ນເດີ ຕັ້ງບໍ່ມີຜູ້ເອົານີ້ແຫຼະ. ເຮັດມາບາດໃດກໍແບບວ່າ ເຮັດມາບາດໃດກໍຂາຍເຄື່ອງຜູ້ດຽວເນາະ ເຮັດນັ້ນເຮັດນີ້ ແລ່ນຫັ້ນແລ່ນນີ້ ບາງເທື່ອລູກຄ້າເຂົ້າພ້ອມກັນເນາະພີ່ນ້ອງ. ໄດ້ຫຍັງເນາະ ບາດບໍ່ມີກໍຄືນັ່ງມິດຈີວີເລີຍ ບາດມີກໍມາພ້ອມກັນ ແລ້ວກໍຈັກຜູ້ໜຶ່ງຖາມອັນໜຶ່ງ ຜູ້ໜຶ່ງຖາມອັນໜຶ່ງ ລູກຄ້າກໍໄດ້. ເວລາແບບ ເວລາກິນໝາກແກ້ວມັງກອນແລ້ວ ແລ້ວກໍໄປຍິງແຂ້ວເນາະ ໃນມັນຊິຕິດ ໃນເມັດແກ້ວມັງກອນມັນຊິຕິດຢູ່ໃນນີ້ເນາະ. ສົມມຸດວ່າມັນຕິດອັນນີ້ກໍຍິງ ເວລາຍິງ ໄປຍິ້ມໃສ່ລູກຄ້າເນາະ ຄືຊິເປັນຕາຢາກຫົວເນາະ. ເອົາເປັນວ່າສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຊິໄປຫານັ່ງເຮັດວຽກເຮັດງານສາກ່ອນ. ວຽກງານນັ່ງຫຼິ້ນໂທລະສັບ ເວົ້າຫຍອກ ເວົ້າຫຍອກ. ຊິໄປຫາຫ້ອຍຈອກຫ້ອຍແກ້ວ ກັອບແກັບກັອບເກີບກ່ອນເນາະ. ນັ່ງເບິ່ງໜັງ ແລ້ວກໍເຮັດວຽກໄປນຳ ປະມານນີ້ເນາະ. ໜັງອັນນັ້ນນະພີ່ນ້ອງ ມີໃຜເບິ່ງບໍ່? ລະຄອນແນວຕັ້ງຂອງຈີນຫັ້ນນະ ມ່ວນເບິ່ງຕອນນັ້ນ ແລ້ວກໍຕອນນີ້ ເພາະມັນຕໍ່ໃຫ້ຈົນຈົບເນາະ ມັນຕໍ່ໃຫ້ຈົນຈົບ ມັນບໍ່ຄືເບິ່ງຢູ່ເຟສ ມັນບໍ່ຈົບ ມັນຂາດຕອນ ແລ້ວມັນເບິ່ງບໍ່ມ່ວນ. ແຕ່ຄັນເຮົາໄປເບິ່ງຢູ່ຢູທູບ ຢູ່ຊ່ອງໄອ້ ແລ້ວມັນໄດ້ເບິ່ງເຕັມເນາະ. ໄປ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ມື້ນີ້ກໍເວົ້າເລື້ອຍເປື່ອຍ ເວົ້າໄປເລື້ອຍໆ ເວົ້າບໍ່ຮູ້ຈຸດໝາຍປາຍທາງ ເວົ້າບໍ່ຮູ້ບ່ອນຈົບບ່ອນສິ້ນເນາະ ກໍເວົ້າຫຼາຍໂພດ. ຢ່າຖືສາເດີພີ່ນ້ອງເດີ. ຄັນຜູ້ໃດທີ່ຮູ້ຈັກສາວຫົງ ສາວຫົງກໍຊິເປັນແບບນີ້ແຫຼະເນາະ ແບບເວົ້າໄປເລື້ອຍໆ ແຕ່ບໍ່ມີພິດມີໄພກັບໃຜດອກ. ສຳລັບ FC ເນາະ FC ທີ່ແບບວ່າຢາກເຂົ້າອີ່ຫຍັງເກາະ ID ບໍ່ໄດ້ເນາະ ID ລາຍສາວຫົງບໍ່ໄດ້ ກໍເຂົ້າໄປເຟສກໍໄດ້ພີ່ນ້ອງ. ສາວຫົງແປະຊື່ເຟສໄວ້ໃຫ້ຢູ່ໜ້າຊ່ອງເລີຍເນາະ ໜ້າຊ່ອງຢູທູບ ເຂົ້າໄປເບິ່ງເອົາໃນຫັ້ນເລີຍ. ເພາະວ່າເປັນຄົນລາວແລ້ວມັນເພີ່ມ ID ບໍ່ໄດ້ ນອກຈາກວ່າ QR code ສາວຫົງກໍຍັງບໍ່ໄດ້ເຂົ້າໄປເບິ່ງໄປຫຍັງ ແຕ່ກໍເອົາເປັນເຟສດີກວ່າເນາະ. ຄັນແບບວ່າຢາກທັກມາຫຼິ້ນນຳ ຫຼືວ່າຢາກມາແບບຖາມໄຖ່ນັ້ນນີ້ເນາະ. ຮະ ເອົາແນວຕົວໃດກໍໄດ້. ດຽວມື້ໜ້າຈະຊິແປະໃຫ້ເດີພີ່ນ້ອງເດີ ແປະ QR ໃຫ້ ສະແກນ ດຽວຂາຍເຄື່ອງກ່ອນ.